າລົງບໍ່ໄດ້ແລ້ວ. ມັນ ຄັນເອົາມືເຮົາພະຍຸງຂຶ້ນຊ່ອຍຊິກໍບໍ່ໄດ້ແມ່ນບໍ່? ບໍ່ໄດ້. ມັນບອກວ່າຫາເມຍຕິທ່ານໝໍ. ມັນໄປບໍ່ຖືກຫຼາຍ ມັນກໍບໍ່ໄດ້ຂອງເຮົາ ເອົາເບິ່ງນີ້ຕິ ບໍ່ເອົາບໍ່ເມຍນະ? ບໍ່ ບໍ່ເອົາ. ຜູ້ສາວກໍຢູ່ໃກ້ຢູ່ເດ້. ໃກ້ກໍບໍ່ເອົາ. ເອົາແລ້ວເປັນຫຍັງເລີຍ? ເປັນຈັ່ງໃດບໍ່ເອົາ? ຍັງເປັນແບບເກົ່າ. ຍັງເປັນແບບເກົ່າ. ເປັນແບບໃດແບບເກົ່າ? ຢ້ານເຂົາປະເຂົາຖິ້ມນະ. ແຕ່ເຂົາປະເຂົາຖິ້ມເຮົາ ມັນລຳບາກຫຼາຍອັນຫຼາຍຢ່າງ. ຢ່າແລ້ວຫຼາບ ຫຼາບແລ້ວຍົວໃຫ້ຂາຍມູນຂາຍມັງເບິດແລ້ວ ປະຈ້ອຍ. ເຮົາເບິດແລ້ວ ລະໝູ່ຖິ້ມເຮົາລະລວານປານນີ້ ລະບໍ່ມີຫຍັງບາດ. ຈະໄປມາໂດດ ສັ່ງລົງມາປະຫຳ. ໝູ່ໃຫ້ໜີເລີຍກໍແລ້ວນະເຮົາ. ດຽວທຳມາຕ້ອນເນາະ. ໝູ່ ແລ້ວກໍພື້ນໜຶ່ງກໍບໍ່ມີໄດ໋ ຂ້ອຍກໍໄດ້ຫວັງຫັ້ນນະ. ໝູ່ດີນຳຍັງໄຄຢູ່ເນາະທ່ານໝໍ. ໝູ່ດີນຳ ໝູ່ປະໝູ່ຖິ້ມຄືແນວນີ້ໂລດ. ເກີດມາແລ້ວມັນຍັງຢາກອອກຢູ່ນ້ຳຕາ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນ. ມື້ນີ້ພົບພໍ້ກັນຢູ່ທີ່ບ້ານທ່ານໝໍພີ່ນ້ອງເອີຍ. ດົນພໍສົມຄວນພີ່ນ້ອງບໍ່ໄດ້ມາຫາທາງທ່ານໝໍເພິ່ນ. ມາຕັ້ງແຕ່ເພິ່ນຢູ່ທີ່ຕົງນັ້ນພີ່ນ້ອງເອີຍ. ມາບັດນີ້ຖືວ່າເຮັດເຮືອນເຮັດຊານແລ້ວຮຽບຮ້ອຍພີ່ນ້ອງເອີຍ. ໂອເຄພີ່ນ້ອງ ມື້ນີ້ກໍຄືວ່າມີການຂຶ້ນເຮືອນໃໝ່ ໃສ່ຫຍ້າຂາວພີ່ນ້ອງເອີຍ. ທາງບ່າວໄພກໍຊິໄດ້ເຂົ້າໄປຫາທ່ານໝໍ ແລ້ວກໍສະແດງຄວາມດີໃຈນຳທ່ານໝໍເພິ່ນສາກ່ອນພີ່ນ້ອງ. ໂອເຄພີ່ນ້ອງ ປາໂທ້ ຕັດພາບມາທາງນີ້ບັດນີ້ພີ່ນ້ອງເອີຍ. ຕັດພາບມາທາງນີ້ ມາຮອດບ້ານຮອດເຮືອນເປັນທີ່ຮຽບຮ້ອຍບັດນີ້. ສະບາຍດີເດີທຸກຄົນເດີ ສະບາຍດີເດີ. ປາໂທ້ ມາຫຼາຍຜູ້ຫຼາຍຄົນອີ່ຫຼີນີ້ຫາ. ໂອ້ຍ ໂອ້ຍ ສະບາຍດີທ່ານໝໍ. ໂອ້ຍ ບໍ່ໄດ້ພໍ້ແຕ່ເຫິງມາ ບັດນີ້ເຮືອນງາມບັດນີ້ຫາ. ໝູ່ມາຫຼິ້ນນຳກັນຍັງໄຄເດ້ເນາະ. ມີຜູ້ມາຫຼິ້ນນຳມີ. ບາງເທື່ອຮອດຍາມໄຮ່ຍາມນາ ໝູ່ໄປເຮັດໄຮ່ເຮັດນາໄດ້ ບໍ່ຢາກມີຜູ້ມາຫຼິ້ນນຳເດ້ເນາະ ບ່າວຈ້ອຍ. ແມ່ນແລ້ວ. ມີຢູ່ດອກຄົນມາລ້ຽງງົວລ້ຽງຄວາຍຫາເຫັດຫາຫອນ. ຄົນມາຫາເຫັດຫາຫອນແຖວນີ້ເນາະ ມັນກໍບໍ່ມີຢູ່ ມັນເປັນໂຄກ. ເປັນໂຄກຢູ່ມັນນະ. ບັດຮອດຍາມດຳນາແລ້ວ ເຂົາເຈົ້າກໍມາລັດຍາມອີກແລ້ວ. ມາລັດຍາມ ລັດຍາມ ລັດງົວລັດຄວາຍເຂົາ ຫາເຫັດຫາຫອນໄປ. ມີບໍ່ເຫັດແຖວນີ້ກະ? ມີເຫັດໄຂ່ແຖວນີ້. ຫວາຍ ທ່ານໝໍນອນຢູ່ໃກ້ຊ້ຳ ເຝົ້າເຫັດໄຂ່ຕົວນີ້. ສ່ຳຊິເອົາ ສ່ຳຊິກິນ ເຫັດໄຂ່ບັດນີ້ເນາະ. ດຽວນີ້ນັ້ນ ຕະກີ້ບໍ່ໄດ້ເຈັບເດ້ ອັນນີ້ເຈັບ ເຈັບຕົວນີ້ ເຈັບ ເຈັບເອັນ. ເຈັບຄັນ ຊິຄັນໆ ຕະກີ້ບໍ່ໄດ້ຄັນເດ້. ເຫັນບໍ່ ເຫື່ອອອກນີ້ ຕະຂ້າເອົານ້ຳມັນງາເຈົ້ານີ້ ເຂົາມາທາມັນອອກນີ້ ເຫື່ອອອກ ເຫື່ອສັດອອກ ນີ້ກໍເຫື່ອສັດອອກ ມັນແຫ້ງມັນຫຍັງນີ້. ເຂົາວ່າ ທ່ານໝໍເລີຍວ່າ ດົນ ຍ່າງໄດ້ດົນ ຄັນເຈົ້າຈະນອນ ແຕ່ເຈົ້າຍ່າງໂລດ ເຈົ້ານອນບໍ່ໄດ້ ນອນເປັນຮ້ອຍເລີຍ. ແມ່ນຫັ້ນແລ້ວ. ມັນຊິກົດຊິໂຄຊິຈັ້ງເຮົາໄດ້ບາດນີ້. ເຫັນບໍ່ ເທົ່ານັ້ນນອນ ນອນຈັ້ງເລີຍ ລຸກບໍ່ໄດ້. ໂອ້ຍ ລາວແມ່ນຄືອັນນີ້ນະ ບໍ່ເປັນລາວ ນີ້ປະຂອງເຊົາບໍ່ເຊົາ ຂອງເຊົາບໍ່ເຊົາ ລາວຈັ້ງເລີຍ. ເຈົ້າໄປປະ ເຈົ້າບໍ່ອອກກຳລັງກາຍເນາະ ເສັ້ນເຈົ້າບໍ່ຍືດ. ແມ່ນ. ໄດ້ໄປ ນອນຢູ່ ເປັນຍາມນອນຢູ່. ຍາມໃດນອນໄປແລ້ວ ຍາມໃດນອນໄປແລ້ວ ຂ້ອຍມານີ້ ເຂົາໄດ້ໄປແລ້ວ ເຂົາໄດ້ໄປແລ້ວ. ນັ່ງແບບນີ້ບໍ່ລຸກນີ້ຍາກເດ້ນີ້. ຍ່າງແລ້ວລຸກແທບບໍ່ໄດ້ຊ້ຳ. ແລ້ວລຸກບໍ່ໄດ້ໄດ້. ລຸກບໍ່ໄດ້ໄດ້. ຄັນນັ່ງເຫິງແລ້ວມຶນໄປເບິດບໍ່? ບໍ່ໄດ້ມຶນ. ແຕ່ມັນລຸກບໍ່ໄດ້ ມັນບໍ່ມີແຮງ. ມັນເຄັ່ງເດ້. ລຸກມັນກໍເຄັ່ງແລ້ວນີ້ ມັນກໍ ອັນນີ້ມັນກໍອ້າອອກແລ້ວແຫຼະ ອັນນີ້. ເຮົາຊິບໍ່ລົ້ມທວດລົງບໍ່? ລົ້ມມາແລ້ວ ເຈົ້າເອົາລຸກ ເອົາລຸກຄົນບໍ່ແລ້ວ ນີ້ຜູ້ດຶງລຸກບໍ່ແລ້ວ ຈັ່ງໄດ້. ຄົນດຶງລຸກ ພະຍຸງ. ນີ້ ທາງນັ່ງແບບນີ້ທຳມະດາ ນີ້ຄືບໍ່ເປັນຫຍັງ ພິກເບິ່ງນີ້ກໍໄດ້. ມັນລຸກຫັ້ນນະ. ເວລາລຸກມັນທໍລະມານ. ເວລາລຸກ ຄັນວ່າລຸກໄປຄົນດຽວ ບາງເທື່ອຊິໂຍລຸກໄປ ລົ້ມຫງາຍຫຼັງທວດໄປແນ່ເນາະ. ນັ້ນແຫຼະ ຈະໃຫ້ເອົາຕຽງມານີ້ລະ ມັນໃກ້ຫ້ອງນ້ຳ ເອົານອນໃນຕຽງກັນ ເອົາຕີນຢ່ອນລົງລະ ເອົາຄ່ອຍຕີນຂຶ້ນລະ ເອົາຄ່ອຍລຸກ. ຄັນຢູ່ຕຽງນີ້ ເຮົາລຸກນີ້ຊິງ່າຍແມ່ນບໍ່? ເພາະວ່າ ມັນງ່າຍແລ້ວ ເຮົານັ່ງຕຽງມັນກໍສູງ ເພື່ອເຮົາຢ່ອນຕີນລົງມັນກໍສູງແລ້ວ ເຮົາລຸກໄດ້ເນາະ. ໄດ້. ຄັນນັ່ງຕຽງນີ້ລຸກຍາກ. ຍາກ. ໃຫ້ເບິ່ງເຄັ່ງເຮົານີ້ ເອົາເຂົ້າໄປກ່ອນ ອັນນີ້ເສັ້ນເຄັ່ງ. ມັນຊິເຄັ່ງແຖວຫົວເຂົ່າບໍ່? ນີ້ແບບນີ້ ລຸກຍາກ ມັນເຄັ່ງຫົວເຂົ່ານີ້ແຫຼະ. ມັນເຄັ່ງໃນຂໍ້ຫົວເຂົ່ານີ້. ມັນເຄັ່ງໃນນີ້. ມັນປວດ ຮູ້ສຶກປວດແຖວຫົວເຂົ່ານີ້ບໍ່? ບໍ່ ບໍ່ໄດ້ປວດ. ບໍ່ໄດ້ປວດ ຫາກແຕ່ວ່າມັນເຄັ່ງ. ເຄັ່ງ. ໄມ່ຊ່າງວ່າ ເຄັ່ງ ບໍ່ໄດ້ເຈັບ ບໍ່ໄດ້ປວດ. ເອັນມັນຕຶງເດ້. ແບບວ່າເອັນມັນຕຶງແລ້ວມັນກໍຊິຄົດບໍ່ໄດ້ບາດນີ້ເວລາ. ຊ່ວງທີ່ວ່າ ຊ່ວງທີ່ປວດທີ່ຫຍັງ ແຕ່ຂໍ້ແຕ່ຫຍັງ ແຕ່ບໍ່ ຍາກ. ບໍ່ປວດບໍ່ເຈັບນະ. ເປັນປວດເປັນເຈັບນີ້ລຸກບໍ່ໄດ້ ໄປບໍ່ເປັນ. ອັນນີ້ມັນບໍ່ນະ ເພາະມັນເຄັ່ງ. ເຂົາເຄັ່ງຢ່າງດຽວ. ຄັນມີໄມ້ແລ້ວເຮົາຈັບຂຶ້ນແລ້ວ ຈ່ອງຂຶ້ນແລ້ວໄດ້. ຈັບໄມ້ຈັບຕອກ ດຶງໄມ້ດຶງຕອກຂຶ້ນນະເນາະ ໄດ້ເນາະ. ຄັນຢູ່ຜູ້ດຽວນະ ຄັນເຮົານັ່ງແກບຊີ້ນະ. ຖືວ່າຍັງ ອາການຍັງລຳບາກຢູ່ເດ້ນີ້ເນາະ. ເວລາເຮົານັ່ງແກບນີ້ມັນຂຶ້ນ ລຸກຂຶ້ນບໍ່ໄດ້ເນາະ ບ່າວຈ່ອຍ. ລຸກຂຶ້ນບໍ່ໄດ້. ຄັນເຈົ້າຢູ່ຜູ້ດຽວ ຝືນລຸກຂຶ້ນແລ້ວລົ້ມຫງາຍ ຫງາຍຫຼັງນີ້ ຫົວຟາດໃສ່ກັບພື້ນປູນນີ້ ບໍ່ແຮງແຫຼະ. ແລ້ວຈະວ່າຈະນອນຕຽງນະ ນອນຕຽງນີ້ກໍແນ່ນອນວ່າເຮົາບໍ່ຫຼາຍລົງໄປລະ ເຮົາລຸກໄດ້. ເຮົາຢ່ອນແຂນລົງກໍລຸກຂຶ້ນໄດ້. ແລ້ວເຮົາເອົາເຊືອກ ເອົາເຂົ້າເຊືອກຜູກ ເອົາເຊືອກຜູກຢູ່ເນາະ ກໍຈັບເຊືອກນັ້ນແຫຼະ. ດຶງ ອາໄສດຶງເຊືອກນັ້ນ ຊູແຮງຂຶ້ນ. ດຶງເຊືອກຊູແຮງຂຶ້ນ. ຂໍໃຫ້ມີແຮງພະຍຸງຂຶ້ນໜ້ອຍໜຶ່ງ. ແນວນັ້ນເນາະ. ແຕ່ມືນີ້ກໍຍັງ ມັນຍັງຈະຈຳນີ້ວ່າມືນີ້ ເຫັນເຮົາເຮັດແບບນີ້ນີ້ ແອນ ຕົວນີ້ນີ້ມັນຍັງປ່ອງບໍ່. ເຂົາ ເຂົາວ່າເສັ້ນເຈົ້າຍັງເຄັ່ງ ມັນຫຼາຍເທື່ອ ເຈົ້າເຮັດຫຼາຍເທື່ອ ມັນກໍຊິຍານໄປ ມັນຊິຄ່ອຍດີໄປດອກ ມັນຊິດີ ກໍບໍ່ໄດ້ເຈັບໄດ້ປວດເດ້ ມຶນ. ມັນມຶນຢ່າງດຽວວ່າ. ມຶນກໍຫຼຸດແລ້ວ ຕະກີ້ມຶນແຮງເດ້ ບາດນີ້ນີ້ຫຼຸດ ປະຄາກິນຢາຕ້ານເຊື້ອ ກິນຢາໝອກ ເບິ່ງສະຖານະການວ່າມຶນນີ້ ຢາກຢາແລ້ວມຶນຕັບນີ້ ຫຼຸດແລ້ວ. ມັນຢາກລົງແຂ້ງຄືແລ້ວ ມັນຢາກມຶນ ຍອດ ບາດນີ້ເຮົາຍ່າງໄປມັນມຶນເດ້ ມັນມຶນແລ້ວເຮົາບໍ່ຈັກຍ່າງ ເຮົາກໍຍ່າງເລີຍບາດນີ້. ຈະໄດ້ເຮັດ ໄມ້ນີ້ເຮົາກໍຊ້ອນຕົງນີ້ ເຮົາຍ່າງໂດດໆໄປ ເຮັດແບບນີ້ ຍ່າງແລ້ວກໍຮອດເລີຍ ຍ່າງໄປນະ. ອັນນີ້ໄມ້ນີ້ໃຊ້ຕອນເອົາຂຶ້ນຍ່າງໄປຊີວິດຊື່ໆ. ບັດພໍໄປເຖິງແລ້ວນັ້ນ ບໍ່ໄດ້ຄ້ຳ ອັນນີ້ເອົາສອດໃສ່ແຂນຍ່າງໄປ. ຍ່າງໄປນະ ເພາະວ່າມັນ ເປັນຫຍັງເນາະ ເອັນເຄັ່ງກໍ ພໍເຮົາຍ່າງໄປໄດ້ເຫິງແລ້ວມັນຍານບໍ່ເນາະ? ເຮົາຍ່າງໄປເລື້ອຍໆ ມັນຍານເນາະ ມັນຈັ່ງໄປໄດ້ນະ. ເອັນມັນຍານນຳໃດ ເຮົາຈຶ່ງ ເຮົາບໍ່ໄດ້ໃຊ້ໄມ້ໃຫ້ກໍໄປ ຍ່າງໄປໄດ້ນະ. ຖ້າວ່າເອັນ ປະມານນັ້ນແຫຼະ. ຖ້າວ່າເຄັ່ງນີ້ ເຈົ້າຕ້ອງໄດ້ຄ້ຳໄປຕະຫຼອດ ຍ່າງຮອດຊິບໍ່ໄດ້. ເພາະວ່າເອັນຕົວນີ້ນີ້ມັນພິກນະ ພິກ ເປັນພິກຕ້ອງເຈັບ ອັນນີ້ມັນບໍ່ໄດ້ພິກ ມີແຕ່ເອັນນີ້ມັນຫຍໍ້ນະ ມັນຫຍໍ້ເຂົ້າເດ້. ເຈົ້ານັ່ງໄວ້ມັນກໍຫຍໍ້ແລ້ວແຫຼະ ເຈົ້າລຸກມັນກໍເປີດ ມັນຊິຟື້ນໄດ້. ມັນຍັງມັນຫ້ຳເຂົ້າໄປຫັ້ນນະ ເຮົາ ແບບນັ້ນແຫຼະ. ຄຳວ່າເຮົານັ່ງ ອັນວ່າຂັດນີ້ກໍຕ້ອງໄດ້ຢືດຢຽດອອກຊະກ່ອນນະ ຈຶ່ງລຸກໄດ້ແມ່ນບໍ່? ຈັ່ງໄປນະ. ນັ່ງແບບນີ້ ພໍລຸກນີ້ບໍ່ມີຜູ້ຂຶ້ນ ລຸກບໍ່ໄດ້ເລີຍ. ເຫັນບໍ່ ແຕ່ເຮົາມີເປັນ ມີນັກເຄັ່ງຕຶງເລີຍ. ເບິດເທົ່ານີ້ ຊ່ຳນີ້ບໍ່ ຊິລຸກຂຶ້ນນະ? ລຸກມາ. ລຸກໄດ້ບໍ່ນີ້? ເຂົາວ່າລຸກຄົນດຽວນີ້ ບໍ່ໄດ້ເລີຍ. ບໍ່ໄດ້ ລຸກບໍ່ຂຶ້ນ. ບໍ່ໄດ້ ມັນເຮົາຍົກບໍ່ຂຶ້ນ. ມັນຕ້ອງພະຍຸງໂຕ. ຄັນວ່າບໍ່ມີຜູ້ມາພະຍຸງຂຶ້ນຊ່ອຍນີ້ ກະວ່າຊິຊ່ອຍຕົວເອງໄດ້ຢູ່ບໍ່? ບໍ່ໄດ້ແລ້ວ ເຫັນມັນ ເຫັນເຮົາບໍ່ມີແນວຂຶ້ນ. ບໍ່ໄດ້ແລ້ວ ຢູ່ແບບນີ້ແລ້ວ. ບາງເທື່ອຄ້າງໝໍ້ໜຶ້ງເຂົ້າໄວ້ຢູ່ນອກພຸ້ນ ໄຟໄໝ້ໝໍ້ໜຶ້ງ ບາດນີ້ຊິເຮັດຈັ່ງໃດບາດນີ້? ປະແລ້ວ ປະເລີຍ. ດຽວນີ້ຫັ້ນນະ ໝໍ້ໜຶ້ງຊິບໍ່ຊອດປຶ້ງໆບໍ່ ບ່າວຈ່ອຍ? ຕົວໜ້າໄປນະ ກໍຊິໄດ້ຄານອອກພຸ້ນແຫຼະ. ກໍຊິ ຄານໄດ້ບໍ່? ຕ້ານລົງອອກພຸ້ນແລ້ວ ເຮົາເຢັນແຂງ ເຢັນແຂງລົງພຸ້ນແລ້ວ. ໂອ້ ໄປກໍເຢັນແຂງລົງໄປຫັ້ນແລ້ວກໍ ຄ່ອຍຂະຫຍັບໄປ. ກໍໄດ້ແລ້ວບາດນີ້ ກໍລຸກໄດ້ແລ້ວບາດນີ້. ຄ່ອຍຂະຫຍັບຕູດໆໄປເລື້ອຍໆ. ຕູດໆໄປເລື້ອຍ ເພື່ອຊິຮອດບ່ອນຕ່ຳ ບ່ອນຢອດແຂງ ຈຶ່ງຊິລຸກໄດ້. ໄດ້. ໄຟໄໝ້ເບິດຫົວເຂົາເທົ່ານັ້ນ. ໄດ້ເບິດ. ບໍ່ເຫຼືອ. ແຕ່ບໍ່ທັນໄດ້ໜຶ້ງເຂົ້າ ດຽວນີ້ບໍ່ທັນໄດ້ໜຶ້ງດອກ ບໍ່ທັນໄດ້ ບໍ່ທັນໄດ້ເຮັດຫຍັງເນາະ. ເຮັດຫຍັງຍັງນັ້ນຢູ່ ຍັງຊ່ອຍຕົວເອງຍັງຍາກຢູ່ເນາະ. ເອີ ຊ່ອຍຕົວເອງຍັງຍາກ ຫາກໍໄຖໜັກໄຖເບົາໄດ້ຕົວເອງ. ຊ່ອຍຕົວເອງລຳບາກ ຢູ່ແບບນີ້ແຫຼະ ເວລາປວດທ້ອງປວດຫຍັງຄືຕາຍ. ເຊົາແລ້ວ ອັນສູບຢາດຽວນີ້ເນາະ. ຢາແຫຼະ ເພາະວ່າຂີ້ກັບໄຟກໍບໍ່ໄດ້ບາດນີ້. ມາຕອນນັ້ນເຫັນ ຕັ້ງແຕ່ຄືຈັກສູບກໍມີໝູ່ກໍໝູ່ໃຫ້ສູບແລ້ວກໍສູບ ຄັນໝູ່ບໍ່ໃຫ້ສູບແລ້ວກໍຢູ່ໄດ້ ແລ້ວ ຖືວ່າຢາກວ່າຢາກໍໄດ້ນະແມ່ນບໍ່? ຢາກໍໄດ້ ໃຫ້ສູບກໍໄດ້ ບໍ່ໃຫ້ສູບກໍໄດ້ນະ. ເລື່ອງຈະສູບແຮງກໍມາຫຳຢາໃຫ້ແດ່ ເຂົາກໍມາຫຳໃຫ້ ຕໍ່ໃຫ້ເຮົາສູບສອງສາມບາດເຮົາກໍປະ. ແຕ່ນ້ຳມັນກໍຍັງໄຂບໍ່ທັນໄດ້ເດ້ນ້ຳ ນ້ຳຊິກິນເຈັບປາກຍັງບໍ່ໄດ້ກິນ ຍັງໄຂບໍ່ໄດ້ເດ້ມື້ນັ້ນ. ບັດຈັບກິນເດ້ຊະ? ຮະ? ບັດຈັບກິນນີ້ ໄປກິນເຂົ້ານີ້ ບໍ່ ບັດຈັບນ້ຳນີ້ ສົມມຸດວ່າໄຂໄດ້ແລ້ວກິນນີ້ ໄດ້ຢູ່ນີ້ ເອົາມືເຮົານີ້ສອດ ມືເຮົາສອດນີ້ ຈັບໄດ້ຢູ່ນີ້ ສອດ ງວງມາໄດ້. ຄັນຈອກບໍ່ມີງວງເດ້ຊະ ຊິຈັບໄດ້ຕິ? ເອີ ກໍໄດ້ຢູ່ ເພາະວ່າເຮົາເອົາມືທຸບນີ້ເດ້ ມືສອງອັນເດ້. ຄັນເປັນຂວດໃຫຍ່ນີ້ ໄຂກໍບໍ່ໄດ້ແມ່ນບໍ່? ບໍ່ໄດ້ ໄດ້ ຄັນບໍ່ໄຂໄດ້ ກິນໄດ້ຢູ່ ຄັນໄຂໄດ້. ແມ້ແຕ່ຂວດນ້ອຍກໍບໍ່ໄດ້. ຄັນວ່າບໍ່ມີຜູ້ໄຂໃຫ້ນີ້ແລ້ວເລີຍເນາະ. ແລ້ວແຫຼະ ບໍ່ໄດ້ກິນນ້ຳ ຢາກໍບໍ່ໄດ້ກິນ ບໍ່ໄດ້ກິນ ຢູ່ຜູ້ດຽວນີ້ຕາຍໂລດແບບນີ້. ຢູ່ຜູ້ດຽວນີ້ ເນາະ ບໍ່ຈ່ອຍ ຕາຍຖິ້ມຊື່ ແມ່ນ ຢາກນ້ຳກໍບໍ່ໄດ້ກິນ ບັດນີ້ຈັກຊິເອີ້ນໃຜບັດນີ້. ແຕ່ລະມື້ນັ້ນ ມີໄດ້ຜູ້ມາຫາ ບໍ່ເກີນ 30 ປີ ຈະບໍ່ລືມບໍ່ລໍມາ ຈະບໍ່ລືມບໍ່ລໍມາໄດ໋. ເຂົາມາຢ້ຽມມາຂໍ ມາເຫັນແລ້ວ ເຮົາວ່າເຮົາເຮັດບໍ່ໄດ້ຫຍັງບໍ່ໄດ້ນະ ເຂົາກໍເບິ່ງຢູ່. ຊິບໍ່ໄດ້ໃຊ້ປາກໃຊ້ແຂ້ວມາໝູນເອົາພຸ້ນບໍ່ ຝາອ່າງນ້ຳ? ແຂ້ວກໍບໍ່ມີ ແຂ້ວບໍ່ໄດ້ ໝູນກໍບໍ່ໄດ້ ແຂ້ວ ແຂ້ວກໍອອກແລ້ວ. ອອກຕອນໃດນະ? ໂອ້ຍ ອອກແຕ່ດົນ ແຕ່ຜົມຍັງໜຸ່ມ. ຕອນນັ້ນຄືວ່າບໍ່ໄດ້ອອກຫຼາຍປານນີ້ເນາະ. ບໍ່ໄດ້ ລົດໄດ້ ລົດໄດ້ເຮັດແຂ້ວ ຂັບລົດ ຜູ້ລົງລົດນັ້ນ ລົດລົ້ມ ຫວ່າງໜຶ່ງນີ້ຍັງບໍ່ໄດ້ອອກແມ່ນບໍ່ ຫຼືວ່າຫາກໍອອກ? ບໍ່ໄດ້ອອກ. ເອີ ພີ່ນ້ອງເອີຍ ມາມື້ນີ້ ມາສະແດງຄວາມດີໃຈນຳທ່ານໝໍເພິ່ນ ໄດ້ຂຶ້ນເຮືອນໃໝ່ ມື້ນີ້ ຫາໃນຫາຕຽງ ຫາມເຂົ້າມາໃນໃຫ້ເດີ ບັດນັ້ນ ໄປເຈົ້າວ່າ ຫາມເຂົ້າມາ ເອົາມາໄວ້ພີ້ບໍ່? ບໍ່ ຫ້ອງນີ້ ຫ້ອງ ຫາມມາໄວ້ຕອງຫັ້ນບໍ່? ຫ້ອງນອນ. ໂອ້ ໄດ້ ຫາມໄປໄວ້ເຮືອນຄົວ ເພາະວ່າ ສີ່ຄົນກໍໄດ້ດອກ ນອນຫັ້ນສະບາຍ. ມັນໃກ້ຫ້ອງນ້ຳ. ໂດຍ. ກັບນອນຕຽງເນາະ ເວລາເຮົາລຸກກໍຊິງ່າຍ. ຄັນນັ່ງແຈບໄປຊີ້ ບັດລຸກກໍບໍ່ໄດ້ບັດນີ້. ລຸກເພື່ອຊິໄດ້ກໍປະໂທຄານອອກ ຄານອອກບ່ອນພຸ້ນແຫຼະ ບ່ອນຢອດແຂ້ງໄດ້ພຸ້ນແຫຼະ ພີ່ນ້ອງເອີຍ ຈຶ່ງຊິລຸກໄດ້ແມ່ນບໍ່? ໂດຍ. ທ່ານໝໍລຸກບໍ່ໄດ້ແລ້ວ. ຄັນເອົາມືເຮົາພະຍຸງຂຶ້ນຊ່ອຍຊິກໍບໍ່ໄດ້ແມ່ນບໍ່? ບໍ່ໄດ້. ມັນບອກວ່າຫາເມຍຕິທ່ານໝໍ. ມັນໄປບໍ່ຖືກຫຼາຍ ມັນກໍບໍ່ໄດ້ຂອງເຮົາ ເອົາເບິ່ງນີ້ຕື່ມຕິ. ບໍ່ເອົາບໍ່ເມຍນະ? ບໍ່ ບໍ່ເອົາ. ຜູ້ສາວກໍຢູ່ໃກ້ຢູ່ເດ້. ໃກ້ກໍບໍ່ເອົາ. ເອົາແລ້ວເປັນຫຍັງເລີຍ? ເປັນຈັ່ງໃດບໍ່ເອົາ? ຍັງເປັນແບບເກົ່າ. ຍັງເປັນແບບເກົ່າ. ເປັນແບບໃດແບບເກົ່າ? ຢ້ານເຂົາປະເຂົາຖິ້ມນະ. ແຕ່ເຂົາປະເຂົາຖິ້ມເຮົາ ມັນລຳບາກຫຼາຍອັນຫຼາຍຢ່າງ ຢ່າແລະຫຼາບ. ຫຼາບແລ້ວຍົວໃຫ້ຂາຍມູນຂາຍມັງເບິດແລ້ວ ປ້າຈ້ອຍ. ເຮົາເບິດແລ້ວ ລະໝູ່ຖິ້ມເຮົາລວານບາດນີ້ ລະບໍ່ມີຫຍັງບາດ. ຈະໄປມາໂດດ ສັ່ງລົງມາປ້າຫຳ. ເອີ ໝູ່ໃຫ້ໜີແລ້ວກໍແລ້ວແຫຼະ ເຮົາ ດຽວທຳມາຕ້ອນເນາະ. ເອີ ໝູ່ ເອີ ແລ້ວກໍພື້ນໜຶ່ງກໍບໍ່ມີໄດ໋ ຂ້ອຍກໍດີວ່າຫັ້ນນະ. ໝູ່ດີນຳຍັງໄຄຢູ່ເນາະທ່ານໝໍ. ເອີ ໝູ່ດີນຳ ໝູ່ປະໝູ່ຖິ້ມຄືແນວນີ້ໂລດ. ເກີດມາແລ້ວມັນຍັງຢາກອອກຢູ່ນ້ຳຕາ. ຫັ້ນຢາກໄຫ້ແຫຼະ ນະ. ໂອ້ຍ ເອີ ຢາກອອກບໍ່ໄດ້ວ່າຊັ້ນ. ມັນຕຳບໍ່? ມັນຕຳແຮງ ຍັງຕຳແຮງ. ຄິດມາກໍພໍ້ມັນຕຳອື້ຕຳອື້ໂລດເນາະ. ໝູ່ຖິ້ມເຮົາແບບວ່າ ຕອນມັກຮັກກັນຢູ່ ຕອນວິດເວົ້າດີຢູ່. ເອີ ພໍຂາຍມູນຂາຍມັງຂາຍສົມບັດແລ້ວບັດ ຄືວ່າເຮົານີ້ເປັນຄົນແບບໃດກໍໄດ້ນະ ມາຄິດມັນຍັງອອກນ້ຳຕາ. ນ້ຳຕາຈະອອກແລ້ວທ່ານ. ຄິດມາມັນຍັງຕຳຢູ່. ມັນຍັງຕຳ. ປົກກະຕິແຫຼະ ປົກກະຕິທ່ານໝໍກໍຕຳຄືກັນເດ້ເນາະ. ເຫັນຄິດມານະ ເຮົານີ້ນະ ມັນເວົ້າກັນວ່າໄດ້ແຕ່ຕຳອິດ ເວົ້າກັນວ່າຄັກວ່າແນ່ອີ່ຫຼີ. ຄວາມຮັກຕຳອິດ ຕົກລົງ ມີຫຍັງກໍຂໍຂອດຫຼອດເລັມໃສ່ ຢ່າຢູ່ນຳລູກ. ມີໄຮ່ມີນາມີງົວມີຄວາຍກໍຂາຍໄປພຸ້ນ ເບິດ. ແລ້ວກໍໝູ່ກໍບໍ່ໃຫ້ຢູ່ແລ້ວບາດນີ້ ເຮົາກໍໄປແລ້ວ ຍັງໃຊ້ຂອງເຈົ້າເອົາມາບໍ່ມີບາດນີ້ ຊິວ່າເວົ້າບໍ່ໄດ້ ເຈົ້າເບິດແລ້ວບາດ. ເພາະວ່າຄວາຍກໍຂາຍເປັນເງິນໄປ ບັດຊື້ກິນນຳກັນເບິດ. ເບິດ. ນາກໍຂາຍໄປ ບັດບໍ່ໄດ້ຊື້ພຸ້ນ ໄປຊື້ກິນນຳກັນເບິດອີກ. ສຸດທ້າຍບັດນີ້ໃຊ້ມູນມາເຈົ້າມາມີຫຍັງແດ່? ຜົມຂາຍແຕ່ງເບິດແລ້ວ ຂາຍແຕ່ງແປງເບິດແລ້ວເດ້ ເຈົ້າກໍເບິດແລ້ວເດ້ບາດນີ້ ມີຫຍັງຂອງເຈົ້າ ໄປ ເຈົ້າຊິວ່າເອົາຫຍັງບາດນີ້ ເຈົ້າກໍບໍ່ທັນສ້າງເຂົາບາດນີ້ ຄວາມມາຫາ ເອົາຫຍັງບາດນີ້ເບິດ ບໍ່ມີຫຍັງອີ່ຫຼີແມ່ນ ບໍ່ມີຫຍັງ ມີແຕ່ກະຕົກກະໂລງ ມີແຕ່ໂຕກະຈ້ອນ ມີແຕ່ໂລກໂຕກະຈ້ອນບາດນີ້ ເບິດ ຈະວ່າລາບຈັ່ງເປັນ ສະອື່ນເລີຍຕິ. ກໍເລີຍບໍ່ໄດ້ຢາກເອົາບາດນີ້ ລາບ ລາບເລີຍເນາະ ທ່ານໝໍລາບແລ້ວ ບໍ່ເອົາອີກແລ້ວເມຍບາດນີ້. ຢ້ານເປັນພະເຈົ້າ ຢ້ານເປັນໝວດເກົ່າອີກ ເປັນໝວດເກົ່າ ທັງເຈັບ ທັງປວດ ຄົບສາລະພັດ ມັນເປັນ ສາລະພັດສາລະເພຕິ. ບໍ່ມີຮອດກຳລັງໃຈທີ່ສ້າງທີ່ສາເນາະ. ຄຸກມັນໃດກໍບໍ່ມາ ຂວາໃສ່ອັນນີ້ກໍບໍ່ມີ ບາດນີ້ບໍ່ມີຫຍັງ ມາຫາອ້າຍຫານ້ອງກໍ ລູກຫຼານກໍບໍ່ມີບາດ ຄິດບໍ່ອອກຊອກບໍ່ເຂົ້າ ຈັກຊິປຶກສາໃຜບາດນີ້. ບໍ່ມີປຶກສາ ມີແປດດ້ານ ບາດນີ້ປຶກສາ ໃຜຊິປຶກສາເຈົ້າ ເຈົ້າບໍ່ມີເລີຍ. ມີແຕ່ເຂົາຢ້ານ ມີແຕ່ເຂົາເຮັດໜີເຈົ້າເທົ່ານັ້ນເດ້. ຊັ້ນກໍບໍ່ໄປ ໝູ່ເຂົາບໍ່ຢາກປາກນຳແມ່ນບໍ່? ຈັກບ່ອນໄດ້ຢູ່ນີ້ ສາມບ່ອນ ສີ່ບ່ອນນີ້. ຕອນນັ້ນຍ້າຍຢູ່ພຸ້ນເນາະ ຍ້າຍໄປຍ້າຍມາເນາະ. ວົນໄປວົນມາຢູ່. ບາດນີ້ ລາບຄັກປານຫຍັງບາດນີ້? ເຂົ້ານ້ຳຊ້ຳປາໄປກິນຢູ່ວັດ. ຈັກຊ່ຳໃດເນາະ. ເປັນເຮົາຊິຫາສັກເລືອດສັກຢາຄືເກົ່າ ເງິນເຮົາກໍບໍ່ມີແລ້ວເດ້. ເຮົາເບິດໄມ້ເບິດມືແຫຼະ ເບິດໄມ້ເບິດມື ເບິດເງິນເບິດຄຳລົງທຶນລົງຮອນແຫຼະເນາະ. ເບິດ ມັນແມ່ນໄມ້ກໍມັນລົ້ມແລ້ວ ແມ່ນມະມ່ວງກໍຫຼົ່ນແລ້ວ ຍັງແຕ່ມັນຊິເລະເນາະ. ຄັນໄມ້ກໍລົ້ມແລ້ວ ມັນລຸກບໍ່ໄດ້ແຫຼະ. ແລ້ວຄິດແລ້ວ ຄິດແລ້ວ ໂອ້ ເຮົາເປັນຄົນບໍ່ມີ ໝູ່ກໍບໍ່ຢຽບບໍ່ຢຳ ບໍ່ນັບໜ້າຖືຕາເຮົາ ຫຼາຍອັນຫຼາຍຢ່າງສາລະພັດ ບໍ່ມີບ່ອນຢູ່ ໄປຢູ່ຫັ້ນເຂົາກໍບໍ່ຢູ່ ຢູ່ນີ້ເຂົາກໍບໍ່ຢູ່ ຢູ່ຫັ້ນເຂົາກໍບໍ່ຢູ່. ຈາກຄົນເຄີຍມີຄ່າ ບາດນີ້ບໍ່ມີຄ່າ. ບາດນີ້ຫັ້ນ ຄືວ່າ ຈຶ່ງລາບນະ. ບາດນີ້ຫັ້ນ ຄົນນັ້ນຄືຜູ້ໃດກໍຢາກຖາມ ຜູ້ໃດກໍຢາກວ່າ ແຕ່ວ່າຂ້ອຍວ່າຂໍຂອບຄຸນ ຂອບອົກຂອບໃຈນຳເພິ່ນຫຼາຍ ເພິ່ນຜູ້ທີ່ມາສ້າງເຮືອນສ້າງສາໃຫ້ແມ່ ໃຫ້ເພິ່ນມີຄວາມສຸກ ໃຫ້ເພິ່ນລ່ຳລວຍ. ຕອນເຮົາທຸກເຮົາຍາກ ບໍ່ຄິດຕອນເຮົາທຸກເຮົາຍາກຕອນນັ້ນ ບໍ່ມີໃຜເອີ້ນໃສ່ ບໍ່ມີໃຜຖາມກິນເຂົ້າ. ບັດດຽວນີ້ນັ້ນກະມີບໍ່ ກະ ໄຄແດ່ບໍ່? ໄຄອີ່ຫຼີ ໄຄຫຼາຍກວ່າ ໄຄກວ່າເກົ່າ ໄຄກວ່າເກົ່າຫຼາຍ. ແຕ່ກີ້ບໍ່ມີຄົນຜູ້ຈະປາກນຳເນາະ. ບໍ່ ຈັກຊ່ຳໃດພີ່ນ້ອງເອີຍ ຈັກຊ່ຳໃດ. ທ່ານໝໍເພິ່ນລະບາຍຄວາມໃນໃຈອອກມາ ຕອນນີ້ກັບຕອນທີ່ຍັງບໍ່ມີບ້ານມີຫຍັງ ຕອນທີ່ເມຍບອກເລີກ ຈະຄິດເຫັນຍັງໂອ້ລຳບາກ. ໂອ້ ໄຫ້ ແລ້ວ ມັນຕ່ຳເນາະ ມັນຕ່ຳບໍ່ຕິທ່ານໝໍໃດ. ເວົ້າຄວາມຮັກທຳອິດຫວານໆ ຈ້ອຍໆ ເວົ້າແນວໃດກໍກ້ຽງຄືເບິດ. ບັດພໍໄດ້ນຳກັນ ມັນຍັງຄິດຢູ່ ຍັງຄິດຕ່ຳຫຼາຍອັນຫຼາຍຢ່າງ. ແຕ່ກີ້ໝູ່ວ່າ ໂອ້ ລາວຄືໄຫ້ຄືຮ້ອງ ບໍ່ແມ່ນເຮັດເອົາໃດ. ກໍຢ່າມັນດອກ ມັນຜ່ານໄປແລ້ວ ໃຫ້ມັນຜ່ານໄປດອກ ເລື່ອງອະດີດ ບໍ່ຕ້ອງ ມັນ ແຕ່ມັນຜ່ານໄປຕອນນັ້ນ ມີແຕ່ເລີ່ມຕົ້ນໃໝ່ ເຮັດຊີວິດໃນປັດຈຸບັນໃຫ້ມັນດີກວ່າເກົ່າ ທ່ານໝໍເອີຍ ເຮັດຈັ່ງໃດ ມີແຕ່ສູ້ໆຕໍ່ໄປນີ້ແຫຼະ. ແມ່ນເນາະ ຜູ້ບ້ານເມືອງເພິ່ນກໍວ່າເຮັດໜ້າເຮັດດີຢູ່ ເດ ບັດກໍເມືອ ກໍດີກວ່າເກົ່າຢູ່ເນາະ ມີໄຄກວ່າເກົ່າຢູ່ ມີເອື້ອຍນ້ອງ ມີລູກຫຼານມາຢ້ຽມມາຄອຍຢູ່. ຍັງຄິດໄວ້ວ່າ ໂອ້ ເພິ່ນນີ້ ຂ້ອຍວ່າບໍ່ມີແຕ່ຂອບຄຸນເພິ່ນ ເພິ່ນຜູ້ສ້າງບ້ານສ້າງເຮືອນໃຫ້ເພິ່ນຢູ່ດີມີແຮງ. ຂ້ອຍ ຜູ້ໃດຊ່ອຍ ຜູ້ໃດເບິ່ງເຮົານະ ໂດຍ ຈື່ທ່ານກໍ ໄປກໍໄດ້ທ່ານໝໍ ໂດຍ ຄຸຍກັນ ໂດຍ ພາກັນກິນເຂົ້າແມ່ ໂດຍ ມາຈອຍ ໃຫ້ຢູ່ດີມີແຮງເດີທ່ານໝໍເດີ ສູ້ໆເດີ ເປັນກຳລັງໃຈໃຫ້. ສະບາຍດີ. ສະບາຍດີ.